ພີ່ນ້ອງເອີຍເນາະ ໜຶ່ງ ສອງ ສາມ ໂອ້ ເອົາແລ້ວ ສ່ຳນີ້ອີກບໍ່ນີ້ ມັນໄປກ່ອນ ເອົາໄປເອົາ ມັນໄປກ່ອນ ເອົາເດີພີ່ນ້ອງເນາະ ຢອກໆໆເນາະ ກະມີເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນໄດ້ຈັ່ງໃດພີ່ນ້ອງເອີຍ ທາງແມ່ອ້ອຍເພິ່ນເນາະ ເພິ່ນໄດ້ເອົາເງິນຈຳນວນໜຶ່ງພີ່ນ້ອງເນາະ ຝາກມາໃຫ້ກັບທາງນ້ອງຫຼ້າພີ່ນ້ອງເອີຍ ກະເພິ່ນໃຫ້ເປັນເງິນຄ່າສ້າງ ແຕ່ກະທາງ ແມ່ໃຫ້ລູກມາກະຫຼາຍສິ່ງຫຼາຍຢ່າງ ຈົນສຳເລັດທຸກສິ່ງທຸກຢ່າງຫັ້ນນະ ຍັງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍເອີຍ ໃຫ້ມີແຕ່ຄວາມສຸກກາຍສະບາຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍ. ອ້າວ ພີ່ນ້ອງເນາະ ເອີຍ ມື້ນີ້ກະເນາະ ເອົາ ມາພໍ້ກັນຢູ່ທີ່ເຮືອນຕາດອງອີກເດີພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເພີ່ມເຕີມກໍຄືໃນມື້ນີ້ພີ່ນ້ອງເອີຍເນາະ ນ້ອງຫຼ້າກໍມາເບິ່ງບັນຍາກາດເຮັດວຽກເຮັດງານພີ່ນ້ອງເອີຍເນາະ. ແລ້ວກໍມີຂ່າວຮ້າຍພີ່ນ້ອງເອີຍ ເຫັນທາງນ້ອງດາວເພິ່ນໂທມາແຈ້ງບອກເນາະ ໃນຄລິບມາແຕ່ເຮືອນອ້າຍຄຳຫຼ້າພີ່ນ້ອງເອີຍເນາະ. ເຫັນນ້ອງດາວເພິ່ນໂທແຈ້ງບອກວ່າ ໂອ້ ຜູ້ຊ່ວຍເພິ່ນເສຍຊີວິດແລ້ວພີ່ນ້ອງເນາະ ເສຍໃນເຮືອນ ຫາກຈັກຊິແມ່ນແບບໃດ ນ້ອງຫຼ້າກໍຍັງບໍ່ຮູ້ເທື່ອພີ່ນ້ອງເອີຍ. ເອົາ ກ່ອນອື່ນກະເນາະ ມາເບິ່ງພີ້ກ່ອນພີ່ນ້ອງເອີຍເນາະ. ນີ້ແຫຼະ ເຂົາພາກັນ ພໍແຕ່ໄດ້ຍິນຂ່າວໄດ໋ພີ່ນ້ອງ ພາກັນຕຸ້ມໂຮມກັນມາເຮືອນຕາດອງກ່ອນເນາະ. ເຮືອນອ້າຍຄຳຫຼ້າຊິໄດ້ຢຸດຕິກ່ອນເດີທາງພຸ້ນເນາະ ໄດ້ຢຸດກ່ອນພີ່ນ້ອງເອີຍ. ອັນນີ້ແຫຼະ ເອົາ ສະບາຍດີນ້ອງຕຸຍທອງ. ໂດຍ ສະບາຍດີນ້ອງແມັກ. ນ້ອງຕຸຍທອງກໍຈົນໄດ້ຕິດໜ້າຜາກພີ່ນ້ອງເນາະ ບາດນີ້ພີ່ນ້ອງເອີຍ. ໂອ້ຍ ເນາະ ອັນນີ້ກໍບໍ່ຄິດເດ້ພີ່ນ້ອງວ່າຊິມີເລື່ອງເຂົ້າມາເນາະ ແຕ່ບໍ່ຮູ້ວ່າເປັນສາເຫດຫຍັງເພິ່ນຄືເສຍ ຈັ່ງໃດກໍບໍ່ຮູ້ຄືກັນພີ່ນ້ອງເອີຍ. ນ້ອງຫຼ້າກໍໃຫ້ທາງເຈົ້າໜ້າທີ່ເພິ່ນເຂົ້າໄປສືບສວນຢູ່ ເພິ່ນກຳລັງເຂົ້າໄປຢູ່ຕອນນີ້ເນາະ. ທາງນ້ອງຫຼ້າກໍມາພີ້ລະພີ່ນ້ອງ ມາແຕ່ເຊົ້າເດີລະເນາະ. ບໍ່ຮູ້ຊ້ຳວ່າເພິ່ນເປັນຈັ່ງໃດ ເຫັນນ້ອງດາວເພິ່ນໂທມາແຈ້ງບອກຊື່ໆ ນ້ອງຫຼ້າກໍໄດ້. ເອົາ ກ່ອນອື່ນກໍດຽວມາອັບເດດເບິ່ງວຽກງານກ່ອນພີ່ນ້ອງເນາະ. ມາອັບເດດເບິ່ງວຽກງານເຮົາແລ້ວ ຕົວນີ້ກ່ອນ ແລ້ວກໍຊິກັບໄປພຸ້ນເນາະ. ພໍດີທາງໄດ້ໂທຄຸຍກັບທາງບ່າວຈິດຫຍັງແລ້ວພີ່ນ້ອງເອີຍ. ນີ້ແຫຼະ ທາງຕາດອງ ໂອ້ຍ ຍັງຕາດອງ ແຕກ ນ້ຳມັນແຕກ ກຳລັງ ເອົາແລ້ວ ເອົາແລ້ວ ເອົາແລ້ວເນາະ. ເຮັດກິນພີ່ນ້ອງເອີຍເນາະ. ເຮັດກິນຕົວໃດມື້ນີ້? ຕັບໄກ່ ຕັບໄກ່ວະ. ແມ່ນ ເຮັດຈັ່ງໃດນະ ທອດບໍ່? ແມ່ນ ເອົາໄວ້ເດີ ເອົາໄວ້ເດີ ທອດຕັບໄກ່ພີ່ນ້ອງ. ໄປປ່ຽນເອົາອັນໃໝ່ ໄປປ່ຽນເອົາອັນໃໝ່. ເອົາ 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 ພີ່ນ້ອງເນາະ ສະບາຍດີທາງຕາດອງເດີເນາະ. ໂດຍ ສະບາຍດີ ພີ່ນ້ອງເນາະ. ເອົາ ມື້ທີ່ເຮົານັດກັນເນາະ ເວົ້ານຳກັນແຕ່ວານນີ້ພຸ້ນພີ່ນ້ອງເອີຍ. ກິນເລີຍ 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 ວ່າຊິມີແຈ້ງຂ່າວດີ ແລ້ວກະເຊີໄພທີມງານເນາະມື້ນີ້ພີ່ນ້ອງເອີຍ. ນ້ອງຫຼ້ານັດບໍ່ແລ້ວ ກໍຈັ່ງໃດກໍຕ້ອງໄດ້ມາເບິດຄູ່ຄົນນັ້ນແຫຼະເນາະ. ນີ້ແຫຼະ ດຽວໄປເບິ່ງທາງຊ່າງແປະກ່ອນພີ່ນ້ອງເອີຍ. ສະບາຍດີນາຍດອງ ສະບາຍດີພີ່ນ້ອງເອີຍ. ດຽວໄປເບິ່ງທາງພີ້ກ່ອນ ທາງບ່າວສົງກຳລັງອັນສາບຢູ່ພີ່ນ້ອງເອີຍ. ບ່າວສົງ ອາແປະເນາະ. ໂອ້ ສະບາຍດີທາງແປະ. ເຮົາກິນຂະໜົມ ກິນຂະໜົມບໍ່? ແຊບບໍ່ກິນຂະໜົມ? ແຊບຄັບ. ໂອ້ຍ ອາແປະນີ້ເນາະ ໃຫຍ່ຍັງກິນຂະໜົມຢູ່. ໂອ້ ຢອກກັນໄດ້ພີ່ນ້ອງ. ຢາກກິນເຂົ້າບໍ່ດຽວນີ້? ໂອ້ 11 ໂມງແລ້ວເນາະ. ເອົາ ເອົາ ແລ້ວທາງພຸ້ນ ຫຶ ຮອດໃສລະ? ທາງພຸ້ນຢຸດຕິກ່ອນມື້ນີ້ ມັນເຮັດວຽກມັນບໍ່ໄຫວແລ້ວແປະ. ເຈົ້າຮູ້ຂ່າວແລ້ວບໍ່? ຮູ້. ຮະ? ຂ່າວນັ້ນນະ ຜູ້ຊ່ວຍ ຜູ້ຊ່ວຍ. ຜູ້ຊ່ວຍເພິ່ນເສຍຊີວິດ. ພາກັນເມືອພຸ້ນບໍ່? ກະຊິເມືອຢູ່ ຫາກອັນເຮົາຖ່າຍວຽກງານເຮົາແລ້ວກ່ອນຫັ້ນນະ ໃຫ້ຖ້າອັນເຈົ້າໜ້າທີ່ເພິ່ນເຮັດວຽກເພິ່ນແລ້ວ ແລ້ວກະເຮົາຊິໄດ້ກັບໄປເບິ່ງຫັ້ນນະ ໄປຫາຖ່າຍຄລິບ. ອັນນີ້ເຮົາກະຄັນຊິເຂົ້າໄປກະມັນສັບສົນ ສັບສົນກັບວຽກເພິ່ນຫັ້ນນະ. ໃຫ້ເພິ່ນເຮັດແລ້ວກ່ອນ ໃຫ້ເພິ່ນເຮັດແລ້ວກ່ອນ ດຽວເຮົາຈັ່ງຊິໄດ້ເຂົ້າໄປ. ອັນນີ້ກໍຮູ້ແນ່ຊັດກັບນ້ອງດາວເດ້. ນ້ອງດາວເພິ່ນໂທມາບອກ ໝໍດາວຫັ້ນເດ້. ນ້ອງດາວເພິ່ນໂທມາບອກວ່າ ຜູ້ຊ່ວຍເສຍແລ້ວໃດ໋ ເພິ່ນວ່າ ບໍ່ໄດ້ມາຖ່າຍຄລິບບໍ່? ເອົ້າ ເປັນຈັ່ງໃດນີ້? ລາວຢູ່ບ້ານບໍ່ ຢູ່ເຮືອນບໍ່? ລາວຢູ່ເຮືອນນັ້ນ ລາວກໍໄດ້ ລາວກໍຍັງທັນໄດ້ໄປນາຊ້ຳ ລາວກໍໄດ້. ເຮົາບັດຂຶ້ນມາພີ້ແຕ່ເຊົ້າແດ່ພີ່ນ້ອງເນາະ. ໂອ້ ມື້ນີ້ຂຶ້ນມາວິດ ລາວບໍ່ຮູ້. ອັນນັ້ນເຮັດເຈົ້າບໍ່? ລາວບໍ່ໄດ້ເຫັນເນາະ. ບໍ່ເຫັນ. ລາວວ່າມີແຕ່ຄົນຫຸ້ມເຂົ້າໄປເຕັມເຮືອນຜູ້ຊ່ວຍ ລາວວ່າ. ເຂົາເປັນອີ່ຫຍັງ? ແລ້ວເຂົາເລົ່າປາກຕໍ່ປາກວ່າຜູ້ຊ່ວຍຕາຍແລ້ວ ຕາຍຄາເຮືອນ ແຕ່ບໍ່ຮູ້ວ່າລາວເປັນອີ່ຫຍັງ ບໍ່ຮູ້ໄຟຊັອດ ຫຼືວ່າແບບໃດ ກໍຍັງບໍ່ຮູ້ຄືກັນຫັ້ນນະ. ຍັງບໍ່ຮູ້ສາເຫດເນາະ. ແມ່ນ ຍັງບໍ່ຮູ້ສາເຫດ ແຕ່ທີ່ແນ່ໆນີ້ ບໍ່ແນວໜຶ່ງກໍແນວໜຶ່ງແຫຼະ ບໍ່ໄຟຊັອດກໍແມ່ນລາວລົ້ມນະ. ເພາະວ່າຄົນນີ້ບໍ່ມີອີ່ຫຍັງດອກພີ່ນ້ອງ ບໍ່ຮູ້ຄືກັນ ນ້ອງຫຼ້າກໍເອົາ ມີແຕ່ວ່າຖ້າເບິ່ງນຳກັນ. ຖ້າເບິ່ງເພິ່ນຈົບພຸ້ນລະ. ແມ່ນ ຖ້າເບິ່ງເພິ່ນ ກັນຄືເຮົາຊົມປູນໃນດັກຢູ່ປູນ ເຮົາກໍຕາຍນຳປູນ. ວ່າຢູ່ແປະ ມື້ຄືນນີ້ແປະ ໝາຫອນເບິດຄືນ ແຖວໆເຮືອນນະ ທັງຫອນທັງເຫົ່າເນາະ ແມັກ. ມີເງິນໜ້ອຍຢູ່ບໍ່? ມີໃບ 5,000. ບໍ່ມີເງິນຕິດຖົງຈັກກີບເດ້. ເອົາມາຢູ່ບໍ່? ມີບໍ່? ມີໃບ 20,000. ມີ ນຳອີ່ພໍ່ພຸ້ນ. ອີ່ພໍ່ມີໃບຫ້າ ອີ່ພໍ່ ແມ່ແມັກ ຕອນໃຫ້ພໍ່ໄປ 5,000 ໃຫ້ພໍ່ມີຢູ່. 20,000 ໃບດຽວ. ວ່າຕົວຄັນນີ້ ອຸ້ຍ ໄປດິນໄຟມະແລງນີ້. ສາມຫຼ່ຽມ. ເອົາແຫຼະ ຜູ້ໃດຕາຍເຮົາກໍຫຼິ້ນໄພ້. ໂອ້ ຊ່າງແປະເນາະ ເນາະ. ລໍລຸ້ນຫຼິ້ນໄພ້ແລ້ວເຮົາ. ອໍ ຜູ້ໃດຕາຍກໍຫຼິ້ນໄພ້ ເຮັດໄດ້ຊັ້ນ. ພີ່ນ້ອງ ຄົນງານ ທາງເບົາໂຊງເພິ່ນເນາະ ກຳລັງຊາບຢູ່ທາງນີ້. ເອົາເຕັມທີ່ເລີຍນີ້. ເຈົ້າບໍ່ຄິດຊິທວງຂ້ອຍບໍ່ ວານນີ້ຂ້ອຍເວົ້າຫຍັງກັບເຈົ້າ ໝໍແປະ? ແມ່ນແລ້ວ ອັນ ຮະ ລາງວັນຂອງກໍຂອງແລ້ວ ຊື່ຂອງ. ອ້າວ ເຈົ້າບໍ່ຄິດຊິທວງ ກໍວ່າຊິມາເຊີໄພຣສ໌ມື້ນີ້ໄດ໋. ນີ້ ບໍ່ແລ້ວ ບໍ່ໄດ້ທວງ ເພາະວ່າເຊີຍແລ້ວວ່າຊະ. ເອົາແລ້ວເນາະ ດຽວຖ້າເບິ່ງຂ້ອຍຊິເອົາໃຫ້ເຈົ້າເບິ່ງຈັກໜ້ອຍ. ບໍ່ ໂອ້ ກໍເຮົາກໍມີແຮງແລ້ວຊັ້ນ. ເບິດທີມງານ ເບິດທີມງານລະໄປເອີຍ. ເບິດທີມງານໄດ໋. ໂອ້ຍ ຂອງອະໄລ? ໜ່ວຍປະກາດຂີ້ ແລ້ວເຮັດແລ້ວຈັກອັນແຫຼະ? ເບິດທີມງານເລີຍ. ຫາກໍໄດ້ສອງ ປັນກັນ. ກິນນ້ຳຂາມ ແຕ່ທີ່ໜັກໆນີ້ບໍ່ຮູ້ຄືກັນວ່າໃຜຊິໄດ້ຮັບ. ເອົາເລີຍ ວ່າໃນອຸກກໍດອກໄປ ວັນນັ້ນນີ້ກໍມີເນາະ. ກໍຊິໄປທາງໃດນີ້ບາດນີ້ ຍັງໃສ່ສົ່ງຂາສັ້ນຄືເກົ່າເນາະມື້ນີ້ເນາະ. ເກົ່າແລ້ວນະ. ໂອ້ຍ ພີ່ນ້ອງ ສອງຊັ້ນເດ້ ຊັ້ນ ໂອ້ ສອງຊັ້ນ ພໍຍັງເນາະ. ນ້ອງແມັກນີ້ກໍໃສ່ແຕ່ຕົວດຽວນີ້ພີ່ນ້ອງເນາະ. ບໍ່ໃສ່ຫຼາຍ ມັນເປືອງ ມັນເປືອງເນາະ. ໂດຍ. ຂ້ອຍກໍບໍ່ມີ ຂ້ອຍ ນ້ອງແປະລາວບໍ່ມີ ແກະອອກໄໝ? ລາວບໍ່ມີ ຂ້ອຍເປືອງ ຂ້ອຍ ຂ້ອຍເປືອງເນາະ ມັນເປື້ອນເນາະ. ໂດຍ ໃສ່ຕົວດຽວພໍແລ້ວເນາະ. ໂດຍ ກະໄລແນ່ ບັດມັນໃສ່ບໍ່ໄດ້ກໍຖິ້ມເລີຍບາດ. ມັນຖືກປູນເນາະ ມັນຊັກບໍ່ອອກເດ້ປູນ. ຕັ້ງໄວ້ນັ້ນແຫຼະ ຕັ້ງຈຸດ ຊັກອອກ ແຕ່ບັດມັນແຫ້ງແລ້ວຂາວຄືເກົ່າ. ແມ່ນມັນ ໂອ້ຍ ອັນນັ້ນແຫຼະມັນຊັກບໍ່ອອກ. ແນວໃດນ້ອງແມັກເຈົ້າ? ບໍ່ໄດ້ຢຸດຕິນະ ວຽກອະ. ແມ່ນ ຢຸດ ຢຸດ ຢຸດແລ້ວ ຈັ່ງໃດກໍຊິໄດ້ເມືອພຸ້ນແຫຼະ. ແຕ່ບໍ່ຮູ້ວ່າເຮົານີ້ຊິໄດ້ເມືອບໍ່ໄດ້ເມືອ. ຫາກຈັ່ງໃດກໍທາງພໍ່ເພິ່ນໄດ້ເມືອແນ່ນອນຫັ້ນນະ ຜູ້ໃຫຍ່. ເຄື່ອງຂອງທີ່ເຈົ້າມາຄົບແລ້ວ ເພິ່ນເກັບໄວ້ແລ້ວ. ເຄື່ອງຂອງເຮົາໄປຍັງມີແຕ່ຄ້ອນຕີແລ້ວເນາະແມັກ ກັບກຽງເນາະ. ໂດຍ. ສິບຈອກສິບຈົກກໍຂອງເພິ່ນຢູ່ດອກ. ໂດຍ ຂອງເພິ່ນເບິດ. ມີແຕ່ໃຫ້ບ່າວຄຳຫຼ້າ ມີແຕ່ໃຫ້ບ່າວຄຳຫຼ້າເພິ່ນເກັບມ້ຽນເນາະ. ໂດຍ ລ້າງຮຽບຮ້ອຍ. ເອົາ ໃສ່ພີ່ນ້ອງ ພີ່ນ້ອງລືມຖາມເນາະ ເຫັນຢູ່ວ່າປູນເຈ້ເພິ່ນມາສົ່ງ ເຫັນບໍ່? ເດ້ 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 ເພິ່ນມາສົ່ງ. ເຮົາຊື້ນຳລາວຕື່ມຫັ້ນນະ ພໍດີທາງພຸ້ນທີແລກວ່າສັ່ງຫ້າສອບເລີຍ ມັນ ທາງທີມງານວ່າເອົາແຕ່ສາມສອບ ເອົາເລີຍທາງນີ້ເກັບໄວ້ ເອົາມາ ຊື້ນຳເພິ່ນ ຊື້ນຳເພິ່ນ ຊື້ນຳເຈ້ວຽດເພິ່ນ. ສະບາຍດີບ່າວໂຊມ. ໝົດແລ້ວ ກຳລັງຊິກິນເຂົ້າພີ່ນ້ອງເອີຍເນາະ. ມາເດີ ມາເດີ. ພາກິນເຂົ້າເຊົ້າມື້ນີ້ ມາກິນເຂົ້າເຊົ້າ ເຂົ້າທ່ຽງເນາະ. ເອົາຊະພີ່ນ້ອງເອີຍເດີເນາະ ເອົາ ມາກິນເຂົ້ານຳກັນ. ເຂົ້າ ນ້ອງແມັກເຂົ້າ. ທາງເຮືອນນາຍຄຳຫຼ້າເພິ່ນໄດ້ຍຸຕິກ່ອນເນາະ ມັນຊິບໍ່ມີ ຈັ່ງໃດພີ່ນ້ອງ ບໍ່ມີສະຕິເຮັດວຽກແລ້ວ ນ້ອງຫຼ້າກໍໄດ້. ມາ ອັນນັ້ນ ມາກິນກ່ອນ ດຽວເຮົາຖ່າຍຄລິບຢູ່ ດຽວຈັກໜ້ອຍຍັງລົງມືນຳຫຼັງດອກເຮົານະ ເບິ່ງອັນເຈົ້າກິນກ່ອນນະ. ມາລອງມາ ມາລອງເສີແມ່ແປະ ເຈົ້າໃສ່ 30 ມາລອງມາ ກິນ ເຈັບຫົວເຂົ່ານີ້ເຮົາຫານະ. ນັ້ນແຫຼະ ຜູ້ສາວໂທມາ ເຂົາວ່າຂາຍແຕ່ໂທລະສັບນີ້ກໍໄດ້ ຂາຍໃຫ້ມັນຂາດເລີຍ. ເອົາ ຈ້າ ພີ່ນ້ອງ ດຽວນ້ອງດາວຂໍອະນຸຍາດກິນເຂົ້າກິນນ້ຳກ່ອນບັດນີ້ເນາະ ດຽວຍັງຖ່າຍຕໍ່ໃຫ້ FC ເບິ່ງເນາະ. ເອົາ ພີ່ນ້ອງເອີຍ ຊວນກັນນັ່ງປະຊຸມກ່ອນ ຫຍັບເຂົ້າຫາກັນເດີເນາະ ໃຫ້ມັນ ກ້ອງມັນເຫັນເບິດທຸກຄົນ. ທາງນາຍດອງກະຫຍັບເຂົ້າ ເຫັນເບິດບໍ່? ເຫັນ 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 ເຫັນເບິດບໍ່? ເຫັນຢູ່ ເຫັນເບິດ. ກ້ອງໂອເຄຢູ່ບໍ່? ຈັ່ງໃດ ມັນອອກມາແບບນີ້ເດ້ ມັນບໍ່ຢາກເຫັນ ຈັກແຫຼະ ເພິ່ນຫຍັບເຂົ້າໃກ້. ອ້າວ ພີ່ນ້ອງເນາະ ຊວນທຸກຄົນມານັ່ງເນາະ ອັນບ່າວສົງກັບອາແປະບໍ່ເຂົ້າບໍ່? ຍັງຄາເພິ່ນ ຍັງຄາກະເທີຍປູນມາ. ອໍ ເອົາແລ້ວ ຊິມາເຂົ້ານຳໝູ່ຢູ່ບໍ່? ຄັນບໍ່ເຂົ້າແລ້ວກະດຽວຊິເລີ່ມພິທີແລ້ວໄດ໋ທາງນີ້ເນາະ. ຍັງກະເທີຍປູນ ຍັງກະເທີຍປູນ. ກະເທີຍປູນໃນຄຸ ຕັກປູນລົງໃສ່ຄຸ. ເອົາ ພີ່ນ້ອງເນາະ ພາເອີ້ນທຸກຄົນມານັ່ງນຳກັນເນາະ ກະຈຳເປັນຢູ່ເນາະ ມີແນວອວຍໄຊໃຫ້ພອນທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ. ໂອເຄ ໂອເຄ ກຳລັງຕັກເທີຍ. ເອົາ ພີ່ນ້ອງເນາະ ເອີ້ນມາຄຸຍກັນຄູ່ຄົນມື້ນີ້. ໂອເຄ ມີທາງພໍ່ຕູ້ເນາະ ແລ້ວກະນາຍດອງ ຕາດອງ ພໍ່ ແລ້ວກະນ້ອງແມັກ ພີ່ນ້ອງມານັ່ງເບິດຄູ່ຄົນນີ້ແຫຼະ. ເຊັດອາແປະ ຈັ່ງໃດອາແປະ ນັ່ງທາງຫຼັງກໍໄດ້ເຈົ້າ. ນັ່ງນີ້ເລີຍ ນັ່ງນີ້ກໍໄດ້. ຫຍັບເຂົ້າມາກໍໄດ້ ຫຍັບເຂົ້າມາກໍໄດ້. ມັນເຫັນບໍ່ ມາ ມາ ພໍ່ແຮງໃສ່ຂຽນໃສ່ວ່າເປັນຄົນໂກ້. ແມ່ນເປັນ ເອົາ ເພາະວ່າເນາະ ເອົານັ່ງນີ້ກໍໄດ້. ຈັ່ງໃດພີ່ນ້ອງເນາະ ນີ້ແຫຼະ ເອົາ ມານັ່ງຄຸຍກັນບາດນີ້ ເບິດສູ່ຄົນແລ້ວ. ມັນຍັງແມັກ ເນາະ ກະມີເລື່ອງສຳຄັນຢູ່ພີ່ນ້ອງເນາະ ເລື່ອງນີ້. ຮະ? ເລື່ອງຫຍັງນີ້ເນາະ? ເອົາ ໃຫ້ນ້ອງທອງຈັບກ້ອງກ່ອນ. ໃຈຮ້ອນ ໃຈຮ້ອນກວ່າ. ໃຈເຢັນໆ ໃຈເຢັນກວ່າ. ເຈັບ ບໍ່ ດີໃຈເດ້. ນີ້ແຫຼະແປະ ນະ ດີໃຈ ເນາະ ແປະແລ້ວຫວານເນາະ ເຫັນບໍ່? ໂອເຄ ເຂົ້າໃກ້ກັນ. ບໍ່ແປະ ໂອເຄ ຢູ່ນີ້ກໍໄດ້ ປະຕູ ກໍຢູ່ຂ້າງຫຼັງກໍໄດ້ນະຫວາ. ມັນກໍບໍ່ເຫັນແລ້ວເນາະ. ຢ່າມັນ ຢ່າມັນ ອັນໃດກໍໄດ້ດອກ. ໂອເຄ ໄດ້ຢູ່ ໄດ້ຢູ່. ເອົາ ມາພີ່ນ້ອງເນາະ ສະບາຍດີເບິດທຸກຄົນເນາະ. ໂດຍ ສະບາຍດີ ພີ່ນ້ອງ ມານັ່ງ ເອີ້ນໂຕມາປະຊຸມກັນມື້ນີ້ເນາະ ປະຊຸມມື້ໃດໜຶ່ງກໍໄດ້ໜຶ່ງແລ້ວມື້ນີ້. ໄວເດີ ປູນກໍຊິແຂງ. ເຈົ້າໄປສາບກ່ອນໂລດກໍໄດ້. ຢ້ານເນາະ ເຈົ້າຊິເອີ້ນອັນຜູ້ບ້ານມາປະຊຸມອີກແລ້ວ. ເອົາເນາະ ຕ້ອງມາປະຊຸມໄດ້ພີ່ນ້ອງເນາະ. ຄັນບໍ່ປະຊຸມມັນກະຈັ່ງໃດ ມັນກະຊິບໍ່ແລ້ວວຽກເຮົາຫັ້ນນະ. ອັນນີ້ກະເປັນວຽກຂອງທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ວາງໃຫ້ແລ້ວເນາະ. ກະຄືເນາະ ມີແນວເຊີໄພມື້ນີ້ເດີເນາະ. ພໍ່ຕູ້ກໍຊິໄດ້ຮັບເນາະ ແລ້ວກໍໄດ້ຮັບເບິດທຸກຄົນ. ທາງເບິດທຸກທ່ານເດີ ເຫັນບໍ່? ເຫັນຢູ່ ເຫັນຢູ່. ອໍ ຈະໄດ້ບໍ່ຕູ້? ສະບາຍດີ. ເອົາ ເຈົ້າເນາະ ມັນຍັງໄປໃນຖົງໄວ້ເຈົ້າວ່າ. ຈັກແລ້ວ ຈຸງເຈົ້າມັນໄປເຫັນຫຍັງ? ເອົາໃຫ້ທາຍວ່າ ຂະໜົມພອນ. ເຈົ້າວ່າຂ້ອຍຊິໄປຫຍັງ? ເງິນເດ້. ເງິນບໍ່? ໂອ້ ຖືກ ຖືກ ຖືກ. ຄັນໄດ້ໂທລະສັບກໍດີກວ່າ. ຖືກ ເອົາອີກຄືໂທລະສັບ. ຖືກຢູ່ໄປ ໂອ້ ຖືກຢູ່ໄປເງິນ. ເອົາ ຈັກຊິແມ່ນເທົ່າໃດເນາະ. ເອົາ ດຽວມາລຸ້ນນຳກັນເດີໄປເດີ. ໂດຍ. ນັບບໍ່ໄປ ບໍ່ນັບບໍ່? ບໍ່ນັບປານໃດດອກ ບໍ່ໄດ້ດອກ ເຕັມຖົງຢູ່. ເອົາເດີ ພີ່ນ້ອງເອີຍເນາະ ໜຶ່ງ ສອງ ສາມ ໂອ້ ເອົາແລ້ວ ສ່ຳນີ້ອີກບໍ່ນີ້? ມັນໄປແລ້ວ ເອົາໄປ ເອົາ ມັນໄປກ່ອນ. ເອົາເດີພີ່ນ້ອງເນາະ ຢອກໆໆເນາະ. ກະມີເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນໄດ້ຈັ່ງໃດພີ່ນ້ອງເອີຍ ທາງແມ່ອ້ອຍເພິ່ນເນາະ ເພິ່ນໄດ້ເອົາເງິນຈຳນວນໜຶ່ງພີ່ນ້ອງເນາະ ຝາກມາໃຫ້ກັບທາງນ້ອງຫຼ້າພີ່ນ້ອງເອີຍ. ກະເພິ່ນໃຫ້ເປັນເງິນຄ່າຊ່າງ ແຕ່ກະທາງພໍ່ເພິ່ນກະເວົ້ານຳເພິ່ນຢູ່ທີແລກວ່າ ຊິບໍ່ເອົາເງິນຄ່າຊ່າງຫັ້ນນະ ຊິເຮັດໃຫ້ກັບທາງຕະຫຼອງ ນາຍດອງຊື່ໆ. ມາແລ້ວລະເພິ່ນເອົາໃຫ້ພີ່ນ້ອງ ເອົາໃຫ້ທາງນ້ຳຈິດນ້ຳໃຈທາງນ້ອງໆເນາະ ເບິດທຸກຄົນ ເພິ່ນວ່າແບ່ງປັນກັນຊື້ຢູ່ຊື້ກິນເນາະ. ເອົາ ມີແຕ່ວ່າພີ່ນ້ອງເອີຍ ເພິ່ນຝາກມາປະມານ 10 ລ້ານເນາະພີ່ນ້ອງເນາະ 10 ລ້ານ ກະເພິ່ນຫັກຄ່າບັນຊີເພິ່ນນຳພີ່ນ້ອງເອີຍ 10 ລ້ານ 5 ແສນເນາະ ເພິ່ນ ທາງນ້ອງຫຼ້ານຳ ໃຫ້ກັບທາງນ້ອງຫຼ້າ 500,000 ເນາະ 500,000 ກະເພື່ອເປັນຫັກຄ່າບັນຊີ ກະຊິຍັງປະມານ 400,000 ນີ້ແຫຼະ ເນາະ ນີ້ ດຽວນ້ອງ ຢືມກ່ອນໄດ້ບໍ່? ຮະ? ຢືມກ່ອນໄດ້ບໍ່? ເຫັນບໍ່ໄປ? ໄປເລີຍ. ໂອ້ຍເນາະ ເຈົ້າຜູ້ຈະຫຼິ້ນໄພ້ນີ້ພີ່ນ້ອງ ເວົ້າຊື່ໆ ເຂົາຊິເມື່ອຍ ເຂົາຢູ່ທາງ ກໍຢາກ ເອົາເດີພີ່ນ້ອງເນາະ ຜູ້ທີ່ໄດ້ຮັບກໍບໍ່ຮູ້ວ່າຈະເປັນໃຜບາດນີ້ເນາະ. ເອົາ ເຂົາຈະວ່າເຂົາຈະຍື່ນໃຫ້ໃຜບາດນີ້ ເຂົາຈະ ຍື່ນໃຫ້ຂ້ອຍກໍໄດ້. ເອີ ເຈົ້າວ່າ ເອົາມາໄດ້ ເອົາ ພີ່ນ້ອງເນາະ ເງິນຈຳນວນ 10 ລ້ານນີ້ເນາະ ດຽວຊິຕົກເປັນມືຂອງຜູ້ໃດ ແລ້ວກະເປັນຂອງທີມງານນັ້ນແຫຼະ ຈັ່ງໃດກັນເນາະ ຊິມອບໃຫ້ກັບທາງຕາດອງແມ່ດອງເພິ່ນ ພີ່ນ້ອງເອີຍ ແລ້ວກະໃຫ້ມອບກັບ ໃຫ້ກັບທາງຊ່າງເນາະ ທາງຊ່າງ ພີ່ນ້ອງເອີຍ ແລ້ວກະນີ້ດຽວຫັກອອກກ່ອນເນາະ ໃຫ້ກັບພໍ່ຕູ້ເພິ່ນເດີພີ່ນ້ອງເດີ. ອັນນີ້ພໍ່ຕູ້ເພິ່ນສານຂ້ອງເພິ່ນວ່າເນາະ ເພິ່ນຊື້ຂ້ອງບໍ່ ຫຼືວ່າແບບໃດ ໃຫ້ພໍ່ຕູ້ສານຂ້ອງແດ່ເດີ ເພິ່ນວ່າພີ່ນ້ອງເອີຍເນາະ ເພິ່ນຫາສານຂ້ອງຂາຍເນາະ. ເອົາ ດຽວໃຫ້ກັບທາງຕາດອງເນາະ ຍັງບໍ່ທັນຂາດແລ້ວ ແລ້ວກໍໃຫ້ທາງແມ່ດອງເບິ່ງນຳເດີ ເຫັນບໍ່ແມ່ດອງ? ເອີ ໂອເຄ ຖ່າຍແລ້ວ ເງິນ 10 ລ້ານພີ່ນ້ອງເນາະ ເພິ່ນໃຫ້ອັນກໍ່ ແລ້ວກະໂບກເນາະພີ່ນ້ອງເນາະ ແຕ່ວຽກງານກະຍັງທັນໄດ້ແລ້ວດອກເນາະ ເພາະວ່າທາງພໍ່ມີວຽກຈຳເປັນເດ້ ຫຼາຍໆຄົນກະຊິຮູ້ແຫຼະພີ່ນ້ອງເອີຍ ຂ່າວສະເທືອນຂວັນ. ຕອນນີ້ກະທາງນ້ອງຫຼ້າກະຍັງແບບໃຈບໍ່ຢູ່ ໃຈບໍ່ຢູ່ ບໍ່ຢູ່ກັບເນື້ອກັບໂຕແລ້ວນະ ເວົ້າກະຍັງສັ່ນໆເຊັ່ນນັ້ນນີ້ກະໄດ້ ຈັກເປັນບໍ່ໄດ້ພີ່ນ້ອງເອີຍເນາະ ເຮັດຫຼັບຕາບໍ່ໄດ້ ເຫັນແຕ່ອັນຜູ້ຊ່ວຍນະພີ່ນ້ອງ ຈັກເປັນຈັ່ງໃດໃນຕອນນີ້ກະໄດ້. ເອີ ນຳກັນຢູ່ ຮະ? ເອີ ວຽກນຳກັນຢູ່ ເຮົາໄປນຳກັນຕະຫຼອດເດ້ ມີແຕ່ລົງໄດ້ກະໄດ້. ເອີ ຈັ່ງໃດພີ່ນ້ອງເນາະ ບາດນີ້ມີແຕ່ມາ ທາງນ້ອງຫຼ້າໄປໃຫ້ທາງປະຕູກ່ອນເນາະ ມາ ທາງຕະຫຼອດຍື່ນໃຫ້ກະໄດ້ຊະ ໃຫ້ເພິ່ນ 200,000 ເດີປະຕູເດີ ຫ້ອຍກ້ອງເບິ່ງນີ້ ຂອບໃຈ ໃຫ້ 200,000 ພີ່ນ້ອງເອີຍ ຂ້ອຍຊື້ຂອງນຳເຈົ້າໄດ້ ໄດ້ຈັກໜ່ວຍແລ້ວປະຕູ? ຫົກໜ່ວຍ ຫົກໜ່ວຍ ເອີ ແລ້ວ ໄດ້ແລ້ວວ່າສັ່ງມາປັ່ນສັ່ງ ເອົາ ເວົ້າຫຍອກເພິ່ນເດີພີ່ນ້ອງເດີເນາະ ເວົ້າຫຍອກປະຕູໄດ້ວ່າຊື້ຂອງ ບໍ່ໄດ້ຊື້ຂອງນຳເນາະ ໃຫ້ທາງປະຕູເພິ່ນພີ່ນ້ອງເອີຍ ປະຕູເພິ່ນກະໄດ້ເວົ້າອັນ ຂໍອະນຸຍາດເດີປະຕູເດີເນາະ ທາງເມຍເນາະ ເມຍປະຕູພີ່ນ້ອງ ເພິ່ນໄດ້ເສຍໄປແລ້ວໃນເດືອນຫຼັງໆນີ້ແຫຼະພີ່ນ້ອງເອີຍ ແລ້ວກະທາງປະຕູເພິ່ນກະຢູ່ກັບທາງຕະຫຼອງນາຍດອງຕອນນີ້ກະເນາະ ໂດຍ ທາງບໍ່ສົມບໍ່ເດີນກະພໍ່ເຖົ້າເນາະ ພໍ່ເຖົ້າ ພໍ່ເຖົ້າພີ່ນ້ອງເອີຍ ຢູ່ໃສນຳຫຼານເພິ່ນກະໄດ້ ນຳລູກນຳຫຼານນີ້ແຫຼະພີ່ນ້ອງເອີຍເນາະ ທາງນ້ອງຫຼ້າກະຖ່າຍເບິ່ງຢູ່ຕະຫຼອດພີ່ນ້ອງ ເອີ້ນມາກິນເຂົ້ານຳຊຸມື້ເນາະ ທາງປະຕູເພິ່ນກະໄດ້ ແລ້ວກະນ້ອງຫຼ້າຖ່າຍຄລິບໄປເຫັນທາງແມ່ອ້ອຍເພິ່ນເຫັນນະ ໃຫ້ທາງປະຕູເພິ່ນເດີ ເພາະເພິ່ນໄດ້ຊື້ກາແຟ ແນວຢູ່ແນວກິນຂອງເພິ່ນພີ່ນ້ອງເອີຍ ນ້ອງຫຼ້າກະໃຫ້ເປັນ 200,000 ກີບເນາະ. ເອົາ ມີແຕ່ວ່າບາດນີ້ເນາະ ສຸດທ້າຍນີ້ກະເນາະ ເງິນຄ່າຊ່າງເອົາໄປ ເຈົ້າໄປຊື້ໂລດສົ່ງເຈົ້າບາດນີ້ ສົ່ງລົງວະ ໃຫ້ໄປເບິດເລີຍ ຢ້ານລາວໄປເລີຍແຫຼະ ລາວມີສົ່ງ ບໍ່ແລ້ວ ຜູ້ດຽວກໍຢູ່ເຮັດງານຜູ້ດຽວໄດ້ ວ່າຢອກຊື່ ຢ້ານວ່າ ຄັນຈະເອົາໄປນີ້ ຢ້ານເມົາເລີຍໂຕ ເນາະ ໄປ ມາຮອດມືແລ້ວເດີເນາະ ທາງແມ່ພີ່ນ້ອງເອີຍ ກິນກົບບໍ່ກິນເບິດເດ້ ຮຽບຮ້ອຍເນາະ. ເອົາ ມີແຕ່ວ່າເນາະ ສຸດທ້າຍນີ້ກະທາງນ້ອງຫຼ້າກະຂອບມຸກຂອບໃຈເນາະ ທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ ແລ້ວກະໃຫ້ທາງ ມາ ນ້ອງຕຸຍທອງ ປ່ຽນມືກ້ອງກ່ອນພີ່ນ້ອງເອີຍ ດຽວນ້ອງຫຼ້າຊິໄປຖ່າຍກ່ອນເນາະ ໃຫ້ທາງຕາດອງນາຍດອງ ທາງຕາດອງນາຍດອງເປັນຈັ່ງໃດ ຄວາມຮູ້ສຶກບາດນີ້? ຮະ? ກໍຮູ້ສຶກວ່າດີໃຈ ຕະກີ້ວ່າສ້າງຊິບໍ່ໄດ້ເນາະ ບາດນີ້ສ້າງໄດ້ກໍດີໃຈ ແມ່ມັນໃຫ້ຢູ່ຫັ້ນນະ ໂດຍ ມື້ນັ້ນ ທຳມະດາ ດີໃຈທຸກສິ່ງທຸກຢ່າງແຫຼະຫັ້ນນະ ໂດຍ ເຖົ້າແມ່ເພິ່ນກໍເຮັດໃຫ້ລູກໃຫ້ເຕົ້າຈົນສຳເລັດ ໂດຍ ອັນນີ້ກໍພໍຕໍ່ ທີແລກມີແຕ່ວ່າເນາະ ຊິກໍ່ຫ້ອງນ້ຳກັບເທພື້ນເນາະ ເອົາໄປເອົາມາຈົນຮອດກໍ່ເນາະ ນາຍດອງ ເອີ ດີໃຈນຳ ດີໃຈນຳ ພີ່ນ້ອງເອີຍເນາະ ສຳແລ້ວນະ ຈັ່ງໃດພໍ່ຕູ້ ງາມຢູ່ບໍ່? ໂອ້ ຄັກແລ້ວ ໂອ້ ທາງອັນພໍ່ຕູ້ລາວຍ້ອງຢູ່ ລາວວ່າຕິດບໍ່ແກ້ວນີ້ ໂອ້ ງາມອີ່ຫຼີລາວ ລາວຍ້ອງຢູ່ເດ້ ຕິດບໍ່ແກ້ວຄັກອີ່ຫຼີລາວວ່າ ເອີ ໄປຊົມປູນແລ້ວປູນໝົດເລີຍ ໂອເຄ ໂອເຄ. ເອົາ ຂອງມື້ນັ້ນເຮົາຕົກ ມີແຕ່ວ່າ ເນາະ ມື້ນັ້ນ ໂດຍ ທາງອາແປະ ຕົກໃຈແລ້ວບາດ ວ່າທາງອາແປະຢາກໄດ້ສົ່ງກໍໃຫ້ເບີກເງິນນຳຫົວໜ້າເດີ ເບີກເງິນນຳຫົວໜ້າເດີ ສົ່ງກະສັນ ເອົາເນາະ ສຸດທ້າຍນີ້ກະນ້ອງຫຼ້າກະຝາກທາງຕາດອງເນາະ ແລ້ວກະນາຍດອງ ບ່າວສົງ ພີ່ນ້ອງເອີຍ ຂອບອົກຂອບໃຈທາງແມ່ອ້ອຍເພິ່ນ ພ້ອມດ້ວຍຄອບຄົວຂອງເພິ່ນເດີເນາະ ເອົາ ມີຫຍັງເວົ້າກັບເພິ່ນເລີຍເນາະ ຂອບໃຈແມ່ໃຫ້ລູກມາກະຫຼາຍສິ່ງຫຼາຍຢ່າງ ຈົນສຳເລັດທຸກສິ່ງທຸກຢ່າງ ອັນນັ້ນຍັງກະບາງສິ່ງບາງຢ່າງຍັງບໍ່ທັນແລ້ວ ກໍຄືໂບກຍັງສອງດ້ານ ຍັງໂບກບໍ່ທັນແລ້ວ ໂດຍ ແລ້ວກໍໃຫ້ແມ່ອາຍຸໝັ້ນຂວັນຍືນ 101 ພັນພັນສາ ບໍ່ໃຫ້ມີເຈັບມີຈົນ ມີແຕ່ໃຫ້ລ່ຳໃຫ້ລວຍ ສາທຸ ສາທຸເນາະ. ເອົາ ພີ່ນ້ອງເອີຍ ຫັນມາທາງນາຍດອງກ່ອນບາດນີ້ເນາະ ທາງນາຍດອງເດ້ຊະ ມີຫຍັງຈະເວົ້າກັບທາງແມ່ອ້ອຍເພິ່ນບໍ່ເນາະ? ຢູ່ດີມີແຮງ ແມ່ອ້ອຍເຮັດໃຫ້ແລ້ວກໍດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍເອີຍ ໃຫ້ມີແຕ່ຄວາມສຸກກາຍສະບາຍໃຈເດີ ແຕ່ນີ້ຕໍ່ໄປ ໄດ້ລູກກໍໃຫ້ລູກປາກຫວານ ໄດ້ຫຼານກໍໃຫ້ຫຼານປາກມ່ວນ ແຕ່ນີ້ຕໍ່ໄປໃຫ້ໄດ້ເພິ່ງພາກລາກອີງ ແມ່ອ້ອຍເອີຍ ສາ ສາທຸ ພີ່ນ້ອງເນາະ. ເອົາ ບາດນີ້ທາງບ່າວສົງເພິ່ນ ພີ່ນ້ອງເນາະ ຜູ້ເປັນລູກຊາຍຂອງທາງຕາດອງນາຍດອງເພິ່ນເນາະ ໂດຍ ເພິ່ນກໍຈັ່ງໃດພີ່ນ້ອງ ຕັ້ງໃຈດີໄດ໋ບ່າວສົງເນາະ ສົມກັບເພິ່ນຢາກໄດ້ຢາກມີຢູ່ ລາວກໍຮູ້ຈັກງາມຢູ່ ເຮັດກໍໄດ້ ແນ່ລາວແຕ່ງໜ້າບ້ານນະພີ່ນ້ອງເອີຍ ງາມໄດ໋ລາວເຮັດເນາະ ໃຄຢູ່ ລາວເປັນຊ່າງເອງ ຮູ້ຈັກງາມພີ່ນ້ອງ ຮູ້ຈັກເຮັດເນາະ ແຕ່ງໜ້າບ້ານງາມ ທາງເສົານີ້ກໍໂບກເບິດນີ້ ທາງໃນນີ້ກໍໄດ້ ສາບເບິດ ມາລູກ ມານັ່ງແມ່ ນ້ອງສິນບໍ່? ມາ ເຂົ້າມາເລີຍ ມາຂໍແມ່ອ້ອຍໄດ້ໄໝ ຢາກໄດ້ລົດໄຟຟ້າ ຢາກໄດ້ລົດໄຟຟ້າຂີ່ໄປໂຮງຮຽນເດ້ ແມ່ເວົ້າມາຂໍນຳແມ່ອ້ອຍເດີລູກເດີ ແມ່ເວົ້າ ເວົ້າແມ່ອ້ອຍ ມາຂໍນຳເພິ່ນນີ້ ບັດນີ້ເພິ່ນບໍ່ຢາກມາຂອບໃຈເພິ່ນ ໂດຍ ເຂົາ ຍັງ ມີແຕ່ຂຽວຢາກໄດ້ ເອົາເນາະ ມີແຕ່ບັດນີ້ເນາະ ທາງບ່າວສົງເດ້ຊະ ມີຫຍັງຈະບອກກັບທາງແມ່ອ້ອຍເພິ່ນ? ມີແຕ່ຄຳຂອບຄຸນຂອບຄຸນນັ້ນແຫຼະ ໂດຍ ແມ່ອ້ອຍພ້ອມດ້ວຍຄອບຄົວຂອງເພິ່ນ ຂໍຂອບຄຸນຂອບຄຸນທາງຄອບຄົວແມ່ອ້ອຍຫຼາຍໆເດີ ທີ່ຊົດຊ່ວຍທາງຄອບຄົວພໍ່ແມ່ບ່າວສົງ ໂດຍ ມາຈົນອຸດົມສົມບູນນະ ເຮືອນຊານກໍຢູ່ເຢັນເປັນສຸກແລ້ວ ບາດຈັ່ງໃດກໍຂໍໃຫ້ແມ່ອ້ອຍສຸກກາຍສຸກໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສົມດັ່ງຄຳປາດຖະໜາເດີ ສາ ທຸ ສາທຸເນາະ. ນີ້ແຫຼະພີ່ນ້ອງເອີຍເນາະ ມາຮອດມືເບິດທຸກຄົນແລ້ວ ທັງພໍ່ນ້ອງແມັກທາງນີ້ກໍໄດ້ ນ້ອງແມັກເພິ່ນກະມາເຮັດງານລາວກະມາ ລາວກໍໄດ້ບໍ່ຄິດຫວັງດອກວ່າຊິໄດ້ເງິນໄດ້ຄຳ ລາວກໍໄດ້ ນ້ອງຫຼ້າບອກເວົ້າຢູ່ພີ່ນ້ອງກັບນ້ອງເພິ່ນເນາະ ຖ້າວ່າເພິ່ນໃຫ້ຫຍັງໃຫ້ ເຮົາໄປເຮັດງານ ເພາະວ່າເຮົາກໍເຮັດງານຊ່ວຍເຫຼືອເດ້ ເພາະວ່າທາງແມ່ອ້ອຍເພິ່ນກໍເອົາໃຫ້ເຮົາຫຼາຍຢ່າງເນາະພໍ່ເນາະ ແມ່ນ ເຮົາຈະຄິດຄ່າແຮງງານນຳເພິ່ນມັນກໍບໍ່ຄືຫັ້ນນະ ມັນກະຈັ່ງໃດພີ່ນ້ອງ ເຮົາກະ ເພິ່ນໃຫ້ເຮົາມາຫຼາຍແລ້ວເນາະ ແມ່ນ ເຮົາກໍຕ້ອງຕອບແທນເພິ່ນ ເພິ່ນຫາເຮົາເຮັດ ເຮົາກໍຕ້ອງເຮັດພີ່ນ້ອງເນາະ ເລື່ອງເງິນເລື່ອງຄຳນີ້ເຮົາອັນນີ້ເລີຍ ບໍ່ສົນ ມີແຕ່ເຮັດເລີຍ ເພິ່ນໃຫ້ອັນນີ້ກະນ້ຳຈິດນ້ຳໃຈເພິ່ນ ຖືວ່າກະດີເນາະ ມີແຕ່ຝາກທາງພໍ່ອີກເທື່ອພີ່ນ້ອງເນາະ ຂໍຂອບໃຈແມ່ອ້ອຍເພິ່ນເນາະ ເອົາ ພີ່ນ້ອງເນາະ ຂອບໃຈນຳທາງແມ່ອ້ອຍເດີ ທີ່ໃຫ້ປັດໄຈເປັນຄ່າແຮງງານໃຫ້ລູກສ່ຳນີ້ ນີ້ກະພວກລູກທັງເບິດພ້ອມດ້ວຍທີມງານກໍບໍ່ມີຫຍັງ ມີແຕ່ຈະຂໍຝາກຄວາມຂອບຄຸນຂອບຄຸນແມ່ອ້ອຍ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄຳມວນປາດຖະໜາ ຫຼືວ່າແມ່ທານ 10 ກໍຂໍໃຫ້ໄດ້ 100 ທານ 100 ຂໍໃຫ້ແມ່ໄດ້ແສນ ເຮືອນເມຍແມ່ແກ້ວແມ່ໄດ້ໂທດ ໂທດຮ້າຍບໍ່ໃຫ້ມາຜ່ານ ມານຮ້າຍບໍ່ໃຫ້ມາບຽດ ແນວທີ່ເກີດຈະທັງໄລບໍ່ໃຫ້ໃກ້ຕົວແມ່ເດີ ຂໍໃຫ້ແມ່ມີແຕ່ອາຍຸໝັ້ນກັບຍືນເດີ ສາທຸ ສາທຸ ພີ່ນ້ອງເນາະ ເອົາ ເອົາ ໂອເຄ ຂອບຄຸນຂອບຄຸນທາງຕາດອງ ເອົາ ຜູ້ ໂດຍ ນຳພາຄວາມສຸກຄວາມຈະເລີນມາໃຫ້ ໂດຍ ດອງ ໃຫ້ດອງເຮັດສິ່ງໃດກໍຂໍໃຫ້ປະສົບຄວາມສຳເລັດທຸກສິ່ງທຸກຢ່າງ ໂດຍ ໃຫ້ລ່ຳໃຫ້ລວຍ ໃຫ້ຄ້າຂາຍກໍໃຫ້ລ່ຳໃຫ້ລວຍ ໂດຍ ສາ ສາທຸ ພີ່ນ້ອງເນາະ. ເອົາເນາະ ໂອເຄ ບັດນີ້ເນາະ ເອົາ ພີ່ນ້ອງ ມາຮອດທາງຕາດອງຮຽບຮ້ອຍເນາະ ຄ່າຊ່າງ ພີ່ນ້ອງເນາະ ໄດ້ໃຫ້ກັບທີມງານ ແລ້ວກໍແບ່ງປັນກັນຊື້ຢູ່ຊື້ກິນເນາະ ມີແຕ່ວ່າເນາະ ໃຫ້ທາງພໍ່ເພິ່ນ ແບ່ງປັນກັນເອງ ອັນນີ້ກໍໄດ້ເນາະ. ທາງພໍ່ຕູ້ເພິ່ນກໍສັ່ນຂອງກໍໄດ້ເງິນເນາະ ກໍໄດ້ເນາະ. ພໍ່ຕູ້ໄດ້ຂາຍມື້ຈັກໜ່ວຍ? ຄຳວ່າ ໂອ້ຍ ບໍ່ໄດ້ຂາຍຈັກໜ່ວຍເດ້. ໄປຂາຍກໍລຸກຂຶ້ນມາ ໄປຂາຍຕະຫຼາດ ຂາຍຕະຫຼາດ ຖອນຂຶ້ນມາ. ເຂົາບໍ່ຊື້ບໍ່? ເຂົາບໍ່ຊື້. ຊິຊື້ຊ່ອຍເພິ່ນສອງໜ່ວຍ. ເອົາໄປຂາຍຍາມໃດ ຖອນຂຶ້ນມາ. ເອົາອີກໜ່ວຍໜຶ່ງ ເອົາອີກ ຊ່ອຍ ຊື້ຊ່ອຍ. ສຳລັບເປັນມູນນ້ຳຈິດນ້ຳໃຈຂອງແມ່ອ້ອຍ. ໂດຍ ນ້ຳໃຈ ທາງພໍ່ຊື້ຂອງ ຊື້ຂອງຊ່ອຍເພິ່ນ. ພໍ່ຕູ້ຂາຍໜ່ວຍເທົ່າໃດຂອງ? ໜ່ວຍ 50 ໜ່ວຍ 50. ສອງໜ່ວຍເອົາກັນ. ເອົາ ຊັ້ນເນາະ ໂອເຄ ໂອເຄເນາະ. ສຳລັບຄລິບນີ້ກະຊິຂໍໂຕໄດ້ພີ່ນ້ອງເອີຍເນາະ. ທາງນ້ອງຫຼ້າກະບໍ່ມີຫຍັງພີ່ນ້ອງ ມີແຕ່ເນາະ ຄຳຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ພີ່ນ້ອງເອີຍເນາະ ທີ່ໄວ້ວາງໃຈນ້ອງຫຼ້າຕະຫຼອດມາພີ່ນ້ອງເນາະ. ແລ້ວກະເຮັດບຸນໃນຄັ້ງນີ້ເນາະ ທາງນ້ອງຫຼ້າກະຊິບໍ່ລືມບຸນຄຸນພີ່ນ້ອງເອີຍເນາະ. ມີແຕ່ວ່າຝາກ ບໍ່ພາວກ່ອນກໍໄດ້ພໍ່ ເອົາລົງອອກມາກ່ອນກໍໄດ້ ດຽວເຮົາອວຍໄຊໃຫ້ພອນທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນເນາະ. ເອົາ ພີ່ນ້ອງເອີຍເນາະ ເອົາມືກ່ອນ ນົບມືເດີ. ເອົາ ພີ່ນ້ອງເອີຍເນາະ ທາງນ້ອງຫຼ້າກະບໍ່ມີຫຍັງເດີເນາະ ທາງແມ່ອ້ອຍເນາະ. ທາງນ້ອງຫຼ້າກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ຄຳຂອບອົກຂອບໃຈເນາະ ທາງແມ່ອ້ອຍພີ່ນ້ອງເອີຍ ພ້ອມດ້ວຍຄອບຄົວເພິ່ນເນາະ. ບໍ່ແມ່ນແຕ່ວ່າແມ່ອ້ອຍພີ່ນ້ອງເນາະ ຜູ້ທີ່ເຊື່ອໃຈໄວ້ວາງໃຈນ້ອງຫຼ້າຕະຫຼອດມາ ມີທັງແມ່ອ້ອຍ ອ້າຍບອບ ແລ້ວກະແມ່ພັນປະເສີດ ແລ້ວກະແມ່ນາງພີ່ນ້ອງເອີຍເນາະ. ນັບຕັ້ງແຕ່ເຈາະນ້ຳອີ່ຫຍັງຫຼາຍໆຢ່າງເນາະ ເຂົ້າມາອັນມອບໃຫ້ ແລ້ວກະເປັນສະພານບຸນໃຫ້ກັບເຮືອນຕາດອງພີ່ນ້ອງເອີຍ. ຕອນນີ້ກະໄດ້ຄົບໝົດແລ້ວເນາະ ມີແຕ່ວ່າລໍຊ່າງເພິ່ນເຮັດແລ້ວ ຕິດບານຫຍັງແລ້ວກະມີແຕ່ວ່າເບິດເນາະ ສຳລັບທີ່ນ້ອງຫຼ້າໄດ້ຮັບມາໃນຕອນນີ້ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ທາງຜູ້ຫຼັກຜູ້ໃຫຍ່ເບິດສູ່ຄູ່ສູ່ຄົນເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາເດີແມ່ເດີ. ຈັ່ງໃດກໍຂໍໃຫ້ແມ່ຢູ່ດີມີແຮງນັ້ນແຫຼະ ຈັ່ງໃດກໍເນາະ. ເອົາ ສາທຸພີ່ນ້ອງເອີຍເນາະ. ນ້ອງຫຼ້າກະຈັ່ງໃດພີ່ນ້ອງເອີຍເນາະ ມັນຕື່ນຕັນ ແລ້ວກະຕື່ນຕັນໃຈນຳແທນຕາດອງພີ່ນ້ອງ ໃນດອງເພິ່ນເນາະ ຈົນເວົ້າຜິດໆຖືກໆ ອັນນີ້ກໍໄດ້. ເອົາ ຈັ່ງໃດກໍດີໃຈນຳທາງຕາດອງໃນດອງເດີເນາະ ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີທຸກຄົນເນາະ. ບາຍບາຍພີ່ນ້ອງເອີຍເນາະ ບັດນີ້.